ບາດນີ້ພາກັນຍ່າງເມືອເລີຍເນາະ ໄດ້ຕິດໄມ້ຕິດມືມາເລີຍເນາະ. ສ່ຳນີ້ກໍພໍບໍ່? ສາວຊູກໍເອົາໜ້ອຍແທ້ ສາວຊູ ຮະ? ມັນໜັກ ອັນສ່ຳນີ້ນະໜັກ. ປາເຕີ ຄັນຜູ້ບ່າວມາໃກ້ນີ້ຊິບໍ່ອຶດອັດໜັກປານນັ້ນບໍ່ເອີຍ. ນີ້ສາມສາວເນາະພີ່ນ້ອງ ມາເອົາໃບມະນັດມານີ້ເນາະ ເພື່ອໄປເຮັດຕາມຮີດຄອງປະເພນີນະ ລົງຈຸພະພີ່ນ້ອງເນາະ. ຍິນດີທີ່ໄດ້ສາວຜູ້ໄທນີ້ພີ່ນ້ອງ ຜູ້ເລີມາດສະປັດຕົວຈິງເນາະ. ໂອ້ຍ ມີຄວາມສຸກຫຼາຍເນາະ ດີໃຈທີ່ມາໄດ້ພົບພໍ້ສາວຊູເນາະ ແລ້ວກໍສາວແພມ ສາວພັດພີ່ນ້ອງ ສາວບ້ານປ່າເນາະ. ມາເຫັນອັນດອກໄມ້ບານກາງປ່າມື້ນີ້ເນາະ ກາງເພິ່ງໃນປ່າເລິກ ສາວຜູ້ໄທພີ່ນ້ອງ. ສາວບ້ານໃດນະ? ສາວບ້ານນີ້ແຫຼະ. ສາວບ້ານນີ້ບໍ່? ຊື່ແນວໃດນີ້? ໂອ້ຍ ທັກທາຍ FC ແດ່ ສາວແພມ ໄດ້ຄືຍ່າງໄວແທ້ນີ້. ຊິໄປໃສນະ? ເຮົາໄປໃສ? ໄປເອົາໃບມະນັດກັບໃບມະນີ້. ພາ FC ໄປເອົາໃບມະນັດກັບໃບມະນີ້ ເອົາໄປເຮັດຫຍັງ? ຊິເອົາໄປສົງພະ. ໄປສົງພະ. ສົງພະ ເຊີຂຶ້ນໄຫວ້ລົງໄຫວ້ ມີຜູ້ເຝົ້າບໍ່? ຕາມຮີດຄອງປະເພນີ ແຕ່ລະເທື່ອໄປເອົາແນວນັ້ນບໍ່ ແຕ່ລະປີ? ເອີ ໄປເອົາຄູ່ປີ. ເອົ້າ ພາກັນມາໄດ້ແທ້ເວີຍ. ມາແຕ່ຜູກແຂນເຂົາ. ເອີ ຜູກແຂນຢູ່ບ້ານເຮົານີ້ບໍ່? ໄປກັບໃຜນີ້ນະ? ຊື່ແນວໃດຜູ້ນີ້ນະ? ຊື່ໃດ? ຊື່ແນວເລີ ສາວຜູ້ໄທນີ້ນະ? ປານໃດ? ບໍ່ ຊື່ແນວໃດເຈົ້ານະ? ຊື່ພັດ ຊື່ພັດ. ສາວພັດ. ໂສດເດີ. ງາມສົມຊື່ເນາະ ຍັງໂສດຢູ່ພີ່ນ້ອງ. ກຳລັງແຕ່ງເຄື່ອງ. ສະແດງວ່າມີແຕ່ຄົນບໍ່ທັນມີຜູ້ບ່າວເນາະ ບ້ານນ້ຳມະເກືອນີ້ເນາະ. ໂສດ ໂສດ. ເອົ້າ ສາວຊູກໍໄປບໍ່? ສາວຊູກະ ໄປແລ້ວແຫຼະ. ເອີ ໂອ້ຍເນາະ ບໍ່ມີຜູ້ບ່າວເນາະມື້ນີ້ເນາະ. ບໍ່ມີ ມີແຕ່ຜູ້ບໍ່ທັນມີແຟນພີ່ນ້ອງ. ໂທລະສັບກໍຖືແບບງ່າຍໆເນາະ. ຍ່າງໄວໆ ໄດ້ສາວຜູ້ໄທໃນນີ້ນະພີ່ນ້ອງ ຢ້ານແຕ່ FC ເຫັນນະ ແບບລັບໆລໍໆຢູ່ເນາະ. ໂອ້ຍ ຍ່າງຊ້າບໍ່ໄດ້ ມັນແດດນີ້ ມັນແດດ ມັນແດດ ຂີ່ບໍ່ທັນເຂົາສົງພະ ຈັກໜ້ອຍເຂົາເອົາຂຶ້ນປະ. ແນວນັ້ນ. ໂອ້ຍ 10 ໂມງ 11 ໂມງພຸ້ນ ເຂົາຂຶ້ນໄປ. ໄກເຕີບບໍ່ ທີ່ສາວແພມໄປນີ້? ບໍ່ໄກ ຈັກໜ້ອຍກໍຮອດແຫຼະ. ຈັກໜ້ອຍກໍຮອດ. ຈັກໜ້ອຍກໍຮອດ. ເອີ ປະມານກິໂລໜຶ່ງເນາະ. ປະມານນັ້ນບໍ່? ເອີ ແຕ່ມາຢ້ຽມຢາມຖາມຂ່າວສາວແພມ ບໍ່ເຫັນຜູ້ບ່າວໂທມາເລີຍນະທຸກຄົນເລີຍ. ບໍ່ມີຜູ້ບ່າວ. ບໍ່ແມ່ນເນັດເໝິດບໍ່? ເນັດກໍເບິດ ເນັດກໍເບິດ ໂທລະສັບກໍເພ ໂທບໍ່ໄດ້. ໂອ້ຍເນາະ ຄັນ FC ຕິດຕໍ່ມາຫານີ້ ເຮັດແນວໃດສະບາດນີ້? ສາວແພມຊິບໍ່ໄດ້ມາຫາສາວແພມບໍ່ນີ້? ຊື້ໃຫ້ແດ່ເດີ FC ເດີ ຊື້ໂທລະສັບໃຫ້ແດ່ເດີ ໂທລະສັບເພແຫຼະ. ອາຍຸຫຼາຍເດ້ FC ອາຍຸຫຼາຍເດ້ ເອົາບໍ່? ເອົາ ເອົາ 50 ປີພຸ້ນໃດ໋. 50 ປີກໍເອົາ ບໍ່ຍາກ. ຮັບໄດ້ບໍ່? ຮັບໄດ້ ຮັບໄດ້. ສົມມຸດພີ່ນ້ອງຝັ່ງໄທ ຫຼືວ່າຕ່າງປະເທດ ມາຢ້ຽມມາຢາມສາວແພມ ມາຫຼິ້ນນຳສາວແພມ ມາໄດ້ ມາໄດ້ ຢ້ຽມຢາມຖາມຂ່າວມາໄດ້ເນາະ ມາໄດ້. ມື້ນີ້ສາວແພມກັບສາວຊູ ສາວພັດເນາະ ພາໄປເອົາໃບມະນັດພີ່ນ້ອງ ເອີ ອັນລົງສົງພະນະ ຕາມຮີດຄອງປະເພນີເພິ່ນມີໃບມະນັດ ມີໃບມະນັດ ດອກຄູນດອກຍໍເນາະ ແລ້ວກໍແກ່ນຈັນຫອມ ນ້ຳອົບນ້ຳຫອມນະ ເຮັດນ້ຳອົບນ້ຳຫອມລົງວັດນະທຸກຄົນນະ ເຮັດນ້ຳອົບນ້ຳຫອມລົງວັດເນາະ. ໂອ້ ຍ່າງໄກຂະໜາດນັ້ນນີ້ເນາະ ເປັນກິໂລພຸ້ນນະ. ໄປເອົາຢູ່ໂຊນພີ່ນ້ອງບໍ່? ເອົາຢູ່ໂຊນພີ່ນ້ອງ. ເອີ ໂຊນພີ່ນ້ອງເລີຍເນາະ. ໂຊນເຮົາຢູ່ໜ້າບໍ່ໄດ້. ຂີ່ລົດໄຖໄປເອົານ້ຳນີ້ ແກ້ວນ້ຳນະ ໂຮງບານ. ຄືບໍ່ເອົາຢູ່ນີ້ນະ? ນີ້ກໍມີບໍ່? ນີ້ໆ ເອົາຢູ່ນີ້ກໍໄດ້. ໄປດູຈ້ະ. ໃນໂຊນຕົວນີ້ເດ້ ເພິ່ນໄປ ວ່າເຂົ້າທາງປະຕູພຸ້ນແລ້ວ ກະໝຸນມາເລີຍໂຫເຂົານະ. ນີ້ປະຕູມາ ນີ້. ລົງກັບໃຜລົງວັດນະ ສາວຊູ? ລົງກັບເອື້ອຍແພມ. ລົງກັບສາວແພມນີ້ບໍ່? ໂອ້ ຜູ້ນັ້ນໂຕນ້ອຍຊື່ເດ້ ອາຍຸຫຼາຍແລ້ວເນາະ. ເປັນເອີຍເຈົ້າອາຍຸຈັກປີ? 14 ປີບໍ່? 14. 14 ປີ ຜູ້ນັ້ນ 17 12 ປີຜູ້ນີ້ນະ. ຫາກະ 12 ປີ ສາວພັດນີ້ພີ່ນ້ອງ. ມາກັບສາວໆ ມື້ນີ້ສາວໆພາມາເອົານັ້ນນະທຸກຄົນນະ. ສາວໆພາມາເອົາເຄື່ອງໄປປະສົມນ້ຳອົບນ້ຳຫອມນະ ຢູ່ໃນໂຮໄຮ່ໄປນາພີ້ແຫຼະທຸກຄົນ. ເພື່ອໄປສົງພະເນາະ ຢູ່ໃນວັດ ໄປທຸກຄົນເດີ ເພື່ອໄປສົງພະຢູ່ໃນວັດເນາະ. ຕອນນີ້ກໍກຳລັງເດີນທາງມາຮອດໂຊນມະນັດມານີ້ ມັນມີແນວປະສົມຫຼາຍຢ່າງເນາະ. ຂຸຍຕູນພີ່ນ້ອງ ຂຸຍຕູນ. ຂຸຍ ເຂົາຊິປູກມັນຕົ້ນນະຕິນີ້. ໂອ້ ມະມ່ວງເນາະ. ງາມໄດ້ເຮີມນະ. ໂອ້ຍ ຕັດເອົາໂລດນ້ຳຊິໄປຫຍັງ? ນີ້ກໍຕຳແລ້ວນີ້ເຖາະ. ເປັນຕາແຊບເນາະ ມະມ່ວງເນາະ. ເບິ່ງເດີ FC ລະຫວ່າງມະມ່ວງກັບຜູ້ສາວເນາະ ໃຜເປັນຕາແຊບກວ່າກັນ. ໂອ້ ຍິ້ມດີຂະໜາດໃດສາວຊູນີ້ທຸກຄົນເດີ. ຮຽນຫ້ອງໃດແຫຼະ? ມ.4. ຮຽນຫ້ອງ ມ.4 ມ.5 ຊິເຂົ້າເນາະ. ຮຽນຢູ່ໃສ? ຮຽນຢູ່ນາມະເກີ. ບ້ານນາມະເກີ ມ.ຕົ້ນນາມະເກີເຮົາເອງ ບ້ານເຈົ້າເອງເນາະ. ແມ່ນ. ຍ່າງໄປບໍ່ແຕ່ລະມື້? ຍ່າງ. ໄປຮຽນນະໃດ? ແມ່ນ. ຍ່າງກັບໃຜ? ຍ່າງກັບໝູ່. ຍ່າງກັບໝູ່. ຢ້ານວ່າຜູ້ບ່າວໄປສົ່ງ. ບໍ່ມີຜູ້ບ່າວ. ຍັງບໍ່ທັນມີຜູ້ບ່າວ. ເອົາໄປເອົານະແມ່ນນະ. ເຂົາເອົາເພີຢູ່ດອກ. ຮະ? ເອົາບໍ່ໄດ້. ເອົາຫຼາຍຊິບໍ່ ເອົາເມີດແລ້ວເຮັດແນວໃດນີ້ນະ? ເອົາເມີດແລ້ວກໍທັບ. ຖາມອີ່ແມ່ເຈົ້າຫັ້ນເດ້ ອີ່ເບະເຈົ້າກໍເປັນລະ. ລາວຊິໄປຫາໜໍ່ໄມ້ນີ້ກັບແມ່ເຈ້. ສາວແພມນີ້ເປັນແນ່ນອນ ສາວແພມນີ້. ຫາຢູ່ໃສ? ຫາຢູ່ແຖວນີ້. ມີຮອດຜັກຂາເນາະນີ້ນະ. ຜັກຂາ. ໂອ້ ກຳລັງງາມເລີຍຜັກຂານີ້. ງາມເນາະ ບໍ່ແກງຄືໜໍ່ໄມ້. ຢູ່ເຮືອນສາວແພມກໍມີເດ້ ຄືວ່າແມ່ນບໍ່? ມີ ມີ. ຜັກຂາ. ຍັງບໍ່ທັນມີແຟນຈັກຄົນເລີຍພີ່ນ້ອງ ສາວແພມ ສາວແພັດ ສາວພັດ ສາວແພມ ສາວພັດ ສາວຊູເນາະ. ເລີຍເອົາໂລດພີ່ນ້ອງເອີຍ ຫຼືວ່າ FC ພີ່ນ້ອງຝັ່ງໄທຝັ່ງລາວເນາະ ຢາກມາຢ້ຽມຢາມຖາມຂ່າວ ກໍແວະມາໄດ້ເນາະ ທີ່ບ້ານນາມະເກີເດີພີ່ນ້ອງ ເມືອງອາດສະພອນເນາະ. ດຽວເຂົາຊິພາເຂົ້າປ່າ ຫາໜໍ່ໄມ້ ໄປຫາໜໍ່ໄມ້ ຂຶ້ນກໍໜໍ່ໄມ້ຕິ ຫຼືວ່າໄປເກັບຜັກໜາມເນາະ. ເຄີຍໄປຢູ່ບໍ່? ສາວພັດນີ້ກໍໄດ້ ໄປ ໄປ ໄປ. ໄປຢູ່ເນາະ. ໄປໄຮ່ນີ້ກະ ໄປໄຮ່ ໄປພາໄປໄຮ່ເນາະ. ນີ້ ຂະໜາດໃນເມືອງຍັງໄປນາກຸຈານຢູ່ເນາະ ແມ່ນບໍ່ ສາວຊູ? ໜ້າຢູ່ຕິ ບໍ່ເຂົ້າເມືອງເພິ່ນນາກຸຈານ. ສາວບ້ານປ່າ ພີ່ນ້ອງ ປ່າຄັກປ່າແນ່ ປ່າໂກຍພວກນີ້ເນາະ. ໂອ້ຍ ຫຼຽວມາພີ້ເດ້ ເຫັນວ່າກະ ໂອ້ ເຂີນຂະໜາດໃດພີ່ນ້ອງ ເວລາຫຼຽວມາເນາະ. ສາວຜູ້ໄທຂີ້ອາຍນະ ຊິວ່າໄດ້ເດີ. ສາວ ມ.4 ອາຍຸຫາກະ 14 ປີ. ປົ່ນໄດ້ອີກບໍ່? ມັນຄືຫຼຸດແລ້ວເນາະ ມັນຍັງເຮັດກັບມັນເນາະ. ໄດ້ ຊິໄປຢູ່ພຸ້ນນະບໍ່? ຮ້ອນເດ້ເນາະມື້ນີ້ນະ ປ້າ. ພໍແລ້ວມາ ມັນກໍເອົາໄປໄດ້. ເຮົາຊິອາຍເດ້ ແຕ່ຍັງແທບອັນນີ້. ແຕ່ອັນນີ້ຍັງບໍ່ມີຜູ້ບ່າວມາມັກເລີຍບໍ່? ບໍ່. ຍັງບໍ່ທັນເຄີຍລົມຜູ້ບ່າວຊ້ຳທຸກຄົນເລີຍ. ບໍ່ເຄີຍ. ຜູ້ບ່າວຢາກມາຫາກໍຍິນດີຕ້ອນຮັບຢູ່ວ່າຊັ້ນເນາະ. ຍິນດີຕ້ອນຮັບ ມາໄດ້ຕະຫຼອດເວລາ. ນອກຈາກໄປໄຮ່ໄປນາແລ້ວ ມັນຕິດຕໍ່ບໍ່ໄດ້. ນີ້ເປັນວິຖີຊາວບ້ານເຂົາເຈົ້າເນາະພີ່ນ້ອງ ເຂດນີ້ເຂົາຈະເອົາໃບມະນັດນີ້ໄປຍ່ອງໄປຫຍີ້ປະສົມ ເພື່ອໄປຖູໄປສົງພະນະ ມີໃບຄູນໃບຍໍ້ ແລ້ວກະດອກຄູນດອກຍໍ້ເນາະ ແລ້ວກະນ້ຳອົບນ້ຳຫອມ ນ້ຳຂະມິ້ນ ໃຊ້ນ້ຳອົບນ້ຳຫອມນະທຸກຄົນນະ ເພື່ອໄປສົງພະເນາະ. ສາວຜູ້ໄທເຂດນີ້ເຂົາຈະພາກັນມາເອົາໃບມະນັດໄປປະສົມເນາະ. ນີ້ສອງຕົ້ນພຸ້ນເນາະ ພາກັນເນາະ. ງາມອີ່ຫຼີເນາະ. ເປັນຕົ້ນດຽວ ນະ ນະ ຕົ້ນນັ້ນນະ. ເອີ. ນີ້ ບາດນີ້ພາກັນຍ່າງເມືອເລີຍເນາະ ໄດ້ຕິດໄມ້ຕິດມືມາເລີຍເນາະ. ໄດ້ຄົບໜຶ່ງແລ້ວ. ສ່ຳນີ້ກໍພໍບໍ່? ສາວຊູກໍເອົາໜ້ອຍແທ້ ສາວຊູ ຮະ? ມັນໜັກ ມັນໜັກ ອັນສ່ຳນີ້ນະໜັກ. ປາດເຕີ ຄັນຜູ້ບ່າວມາໃກ້ນີ້ຊິບໍ່ອຶດອັດໜັກປານນັ້ນບໍ່ເອີຍ? ຜູ້ບ່າວເນາະ ເກີຍຈັກດີແຫຼະ. ແນວນັ້ນບໍ່? ຢ້ານແຕ່ບໍ່ມີເນາະ. ຢ້ານແຕ່ບໍ່ມີ. ຕຳຢູ່ນີ້ຍັງເມີໄປເລີຍ. ສາມສາວພີ່ນ້ອງມາເອົາອັນ ບໍ່ເອົາຜ້າທັບ ໃບມະນັດເນາະ ມານີ້ເນາະ. ນີ້ສາມສາວເນາະພີ່ນ້ອງ ມາເອົາໃບມະນັດມານີ້ເນາະ ເພື່ອໄປເຮັດຕາມຮີດຄອງປະເພນີນະ ລົງສົງພະພີ່ນ້ອງເນາະ. ຍິນດີທີ່ໄດ້ສາວຜູ້ໄທນີ້ພີ່ນ້ອງ ຜູ້ເລີມາດສະປັດຕົວຈິງເນາະ. ໂອ້ຍ ມີຄວາມສຸກຫຼາຍເນາະ ດີໃຈທີ່ມາໄດ້ພົບພໍ້ສາວຊູເນາະ ແລ້ວກໍສາວແພມ ສາວພັດພີ່ນ້ອງ ສາວບ້ານປ່າເນາະ. ມາເຫັນອັນດອກໄມ້ບານກາງປ່າມື້ນີ້ເນາະ ກາງເພິ່ງໃນປ່າເລິກ ສາວຜູ້ໄທພີ່ນ້ອງ. ເວົ້າພິເລີພິເລີ ເນາະ ມາເດີ ໜ້າສະໜາມ ໜ້າສະໜາມ ໜ້າສະໜາມເນາະ ນ້ຳມະເກີ ສະຫວັນນະເຂດ. ໂອ້ ທາງບ້ານເຈົ້າຍັງເປັນທາງທຳມະດາເນາະ ສະບາຍເນາະ. ທາງທຳມະດາ. ເອີ. ໂອ້ ທາງດິນຊາຍໃດ ທາງດິນຊາຍທຳມະດາ. ລົ້ມກໍບໍ່ເຈັບ ລົ້ມກໍບໍ່ເຈັບເນາະ. ບໍ່ເຈັບ ມັນນຸ້ມ. ເອີ. ເພາະອັນດິນຊາຍໂຕະນັ້ນ ລຸກຂຶ້ນມາກໍຊິເປັນລະ ກຳລັງຍ່າງເມືອແລ້ວທຸກຄົນເດີ. ເປັນເຂດ ສາມສາວມື້ນີ້ເນາະ ເຂດນ້ອຍ ຍ່າງເມືອ ເຂດຊົນນະບົດແບບນີ້ແຫຼະພີ່ນ້ອງ. ໝູ່ບ້ານນີ້ກໍບໍ່ໃຫຍ່ປານໃດເນາະ ອັນຕົ້ນຕຳລັບອີ່ຫຼີກໍເປັນບ້ານນາສະໜາມເດ້ທຸກຄົນ. ມາປັດຈຸບັນນີ້ເປັນບ້ານນ້ຳມະເກີນ້ອຍເນາະ ເພາະວ່າບ້ານນ້ອຍໂຮມບ້ານໃຫຍ່ນະທຸກຄົນນະ ເມືອງອັດສະພອນເນາະ. ບ້ານນີ້ກໍມີຂາວໆສາວງາມພີ່ນ້ອງ. ບົກງານໝົດແລ້ວ ເມື່ອວານແມ່ກໍມາຊິ ມັນຫຼາຍ. ເອົາວິຖີຊາວບ້ານເຂົາເຈົ້າເນາະ ຢູ່ແບບລຽບງ່າຍສະດວກສະບາຍ. ມະມ່ວງນີ້ຂໍກິນນຳໃຜກໍໄດ້ ບາງເທື່ອບໍ່ໄດ້ຂໍ ປິດເອົາໂລດໄດ໋ພີ່ນ້ອງ ແບບເປັນກັນເອງໂລດໄດ໋ແຖວນີ້ໄດ໋. ເອີ ແຕ່ວ່າຂໍນຳມັນເຈົ້າຂອງເຂົາແຫຼະຫຼັກໆກັນເນາະ ເອົາເຮົາກິນຢູ່ພີ່ນ້ອງເອີຍ. ຂອບໃຈຫຼາຍເດີສາວແພມ ສາວພັດເນາະ ບາຍບາຍ ສາວຊູ ບາຍບາຍ FC ເດີ ບາຍ. ຢູ່ບ້ານເຮົາຍັງອັນໃຊ້ນ້ຳໝໍ້ອຸເລີຍທຸກຄົນເນາະ ກິນໃຊ້ນ້ຳເຢັນເນາະ ມັນເຢັນເລີຍ ຕ່າງອັນ ຕ່າງເປັນອັນນັ້ນ ແຕ່ກີ້ມັນບໍ່ມີຕູ້ເຢັນ ເຮົາໃຊ້ນ້ຳ ເອົານ້ຳຊະນິດມັນເຢັນເລີຍ ນີ້ໃຊ້ຜູ້ສາວຈະກິນ ເຮີດຜູ້ສາວເດ້ນີ້. ປ້າ ແຕ່ໄດ້ລົດໃຫຍ່ມາຈອດເນາະ ຜູ້ສາວນີ້ ແມ່ນລົດຜູ້ບ່າວບໍ່? ມາແຕ່ມື້ໃດຫຼາຍ? ມາແຕ່ມື້ເລີຍ? ມາເມື່ອວັນທີ 13 12 12 13. ແມ່ນ. ຄັນນັ້ນເຫັນນີ້ຊິຈື່ໜ້າໄດ້ຢູ່ບໍ່ທຸກຄົນ? ເຫັນແຕ່ຜົມ. ຢູ່ລົງນ້ຳນະ ໃຊ່ເດີ. ພາກັນໄປໃສນີ້ນະ ໄດ້ກະຕ່າໃຫຍ່ແທ້. ໄປຫາໜໍ່ໄມ້ ໄປຫາໜໍ່ໄມ້ ຫາໜໍ່ໄມ້. ປ້າ ເຕັມກະຕ່ານີ້ເນາະ. ເຂົ້ານຳລະບໍ່ ໃຊ້ສະພາບນີ້ນະ. ເອົາ ຜູ້ທີ່ເປັນຄົນດັງເດ້ ເປັນຄົນດັງ. ໄປຫາໜໍ່ໄມ້ ໄປຫາໜໍ່ໄມ້ຂາວ. ໜໍ່ໄມ້ຂາວ ນີ້ເດ້ ຕາມພາສາບ້ານນອກຄອງນາພີ່ນ້ອງ. ຊິໄປໃສນີ້? ຊິໄປເດີນ ຫາກິນນະ ໄປເດີນ ຫວາຍ ເອີ ຕັດຫວາຍມາກິນເນາະ. ເອີ ຕັດຫວາຍມາຈັງຫັນມື້ອື່ນ ຈັງຫັນ. ໂອ້ ມັນລົງຈັງຫັນເດ້ທຸກຄົນ. ເຫັດຕົ້ນເອົາໃຈໃສ່ກັບຈັງຫັນນີ້ເນາະ ແຖວບ້ານເຮົານີ້. ນີ້ພີ່ນ້ອງ ອັນຊ່ວງເທດສະການສົງການນີ້ເນາະ ອັນ ຊາວບ້ານເຂົາຈະແມ່ນເອົາມາຄູນນະ ໃບ ອັນດອກຄູນນະ ແມ່ນເອົາດອກຄູນເນາະ ໄປອັນນັ້ນທຸກຄົນ ໄປໃຊ້ນ້ຳອົບນ້ຳຫອມເນາະ ຂີ້ໝິ່ນເນາະ ເນາະ ແມ່ນລົງສົງພະເດ້ ນີ້ໄດ໋ພີ່ນ້ອງເອີຍ. ມັນເປັນຫຍັງກິນ ແມ່ນຊິລົງວັດເນາະ ຄຳຄູນເຮືອນຊານນີ້ໄດ້ໝົດໃບຄູນນີ້ພີ່ນ້ອງ ໃບຄູນນະ ຊິໄປສົງພະ ໃບສົງພະເນາະ ໄປສົງພະຢູ່ວັດພຸ້ນເລີຍ ເຮັດຫຍັງກໍໄດ້ໝົດ. ເດ້ ມີແຕ່ຜູ້ສາວເທົ່ານັ້ນທຸກຄົນ. ນີ້ໜ້າບູດແທ້ສາວແພັດນີ້ ຮະ ມັນເກັບດອກໄມ້ກ່ອນ ບໍ່ໄດ້ລົງວັດບໍ່ສາວແພັດ? ຈັກເບິ່ງນີ້ແຫຼະ ເບິ່ງນີ້ແຫຼະ ຍັງເບິ່ງຢູ່. ເອົ້າ ໃຜມາແຕ່ໃສຊັ້ນນີ້ນະ? ຊາວບ້ານໃດນະ? ຊາວບ້ານນີ້ແຫຼະ. ຊາວບ້ານນີ້ບໍ່? ຊື່ແນວໃດນີ້? ບໍ່ບອກ ຄວາມລັບ. ຊິບອກ ເອົ້າ ສາວບໍ່ມີຊື່ທຸກຄົນ. ຕັ້ງຊື່ ຊື່ແນວໃດນີ້ ສາວຊູ? ຕັ້ງຊື່ເລີຍ ລາວຊື່ແນວໃດນະ? ເຢ ສາວເຢ. ໂອ້ຍເນາະ ຈັກຊິເລີະໃຜດີພີ່ນ້ອງ ຊາວບ້ານນາຊະນາ ນ້ຳມະເກີນີ້ເນາະ ມີແຕ່ຜູ້ງາມໆ ມີແຕ່ຜູ້ງາມໆຫັ້ນ. ຊາວບ້ານປ່າຄືວ່າແຫຼະເນາະ ບ້ານນອກຄອກນາ ບໍ່ສູ້ໄດ້ມີຜູ້ບ່າວມາລົມດອກສ່ວນຫຼາຍ. ພູເຂົາອີກລະ ພູເຂົາ. ມັນບໍ່ໄດ້ໄຫ້ຕິ? ຍິ້ມດີຂະໜາດທຸກຄົນ. ແຕ່ຂ້ອຍໄຫ້ຕິ? ໃຜໄຫ້? ຮະ? ອັນນີ້ເຂົາກຳລັງອັນທຸບໃບມະນັດມານີ້ເນາະ ອັນເພື່ອກຽມລົງໄປສົງພະນະທຸກຄົນນະ ໄປພັດສີຊີວິດວັນພະ ເພາະໃນວັນນີ້ເນາະ. ຄັນໄປສົ່ງເກົ້າວັດ ເອົາຮອດບ້ານໄດ້ໃຜ? ໄປຈົນຮອດເກົ້າວັດພຸ້ນແຫຼະ. 19 ວັດເປັນຫຍັງ? ໂອ້ ຊິໄປສົງພະເກົ້າວັດບໍ່ມື້ນີ້? ຊິໄປສົງພະ 19 ວັດ. 19 ວັດ. 19 ວັດ. ເກົ້າວັດກໍພໍແລ້ວ. ເຈັດວັດ ເກົ້າວັດ ຫ້າວັດ ຫ້າວັດ ເຈັດວັດ ເກົ້າວັດ ເຂົ້າໄປ. ໂອ້ ຈົນໄດ້ໂທເອົາບໍ່ນະ? ຄັນບໍ່ໂທເຂົ້າແລ້ວບໍ່ໄດ້ ໂທລະສັບມັນໄດ້. ອ້າວ ສົມມຸດວ່າຈະເບິ່ງເບີຜູ້ບ່າວກໍບໍ່ໄດ້ເດ້ເນາະ. ໂທເອົາ. ນີ້ໄດ້ເດ້ ສາວແພັດຄືເຫງົາແທ້ມື້ນີ້ ບໍ່? ຮະ? ຮອດຜູ້ບ່າວ ຮອດຜູ້ບ່າວຈັ່ງໃດ? ຜູ້ບ່າວບໍ່ມີ ເຫງົາແລ້ວເນາະ. ຊ່ວງເທດສະການສົງການແທ້ ບໍ່ມີຜູ້ພາໄປບັດນີ້. ແມ່ຄູໄປສົງພະນີ້ ຍ່າງລັດທົ່ງແລ້ວ ສາວແພັດໄປສົງພະ. ສາວແພັດ ສາວຊູ ສາວແພ້ມ ສາວເຢ ພີ່ນ້ອງເນາະ. ກຳລັງອັນກະກຽມນະ. ປາເຂ່ງເອົາໄວ້. ຕຳໃສ່ຄົກບໍ່ດີກວ່າບໍ່ ສາວແພ້ມ? ເປັນຄົກແທ້ ປຶບໆ ເຊີນເຈົ້າຊິໄວກວ່າ. ເອົ້າ ເຂົ້າຕາອັນສາວເຢພຸ້ນ. ສາວໆ ເຂົາຕຽມໄປສົງພະນະທຸກຄົນ ຢ່ານະໂອນຫອມແລ້ວເນາະ. ເອົາແຕ່ໃດ ຫຼັງຈາກເສັດພິທີແລ້ວ ແລ້ວກໍ ກໍໄປ ຈະໄປອາຈັບລົດອັນນັ້ນນະ ຄືແບບບໍ່ໄດ້ເລີຍ. ຄົນດັງ ເອີ ຄົນດັງ. ເອົາບໍ່ ດັງຊິໄດ້ແລ້ວບໍ່ ມີແຕ່ຜູ້ສາວ ເລີ່ມແຕ່ວັດໃດກ່ອນນີ້ຜູ້ສາວ? ເອີ ນ້ຳມະເກີເດີ. ມັນນ້ຳມະເກີກ່ອນເນາະ. ແມ່ນໆ ນ້ຳມະເກີກ່ອນ. ສາວຊູກໍໄປນຳມື້ນີ້. ໂອ້ ສາວຊູ ນາງຟ້ານ້ຳມະເກີເດ້ນີ້ ນາງຟ້າຜ່າຕັດ. ນາງຟ້າຜ່າຕັດເດ້. ແລ່ນບໍ່ວິນະ ນັ້ນນະ ບໍ່ໄດ້ໄປສົງພະບໍ່? ຢ່າວ່າໄປນຳສາວໆເຂົາ. ປ້າ ນ້ອງແພັດກໍງາມຂະໜາດນີ້ ງາມເປັນພິເສດເລີຍ ນ້ອງແພັດກໍໄດ້. ຊິໄປນຳເຂົາບໍ່ນີ້ກະ? ຮະ? ໄປ ໄປ ໄປ. ເອີ ເດີ ນ້ອງແພັດກໍໄປສົງພະໄດ້ມື້ນີ້ພີ່ນ້ອງ. ໄປນຳນ້ອງແພມບໍ່? ເອີ ໄປນຳນ້ອງແພມ. ກຳລັງໄປສົງພະພີ່ນ້ອງ. ໄປຫຼາຍຄົນເນາະ ຄືຊິມ່ວນເນາະ. ຕິດຕໍ່ຜູ້ສາວເດີ ໄປເດີ. ວ່າເຫັນຜູ້ສາວງາມຕິດຕໍ່ໃຫ້ແດ່. ບໍ່ ບໍ່ ບໍ່. ຕຽມນ້ຳອົບນ້ຳຫອມແລ້ວເລີຍເນາະພີ່ນ້ອງ. ຫຼັງຈາກນັ້ນກະລົງວັດເນາະ ມາເດີ ໄປນຳກັນເດີ ໄປສົງພະຕາມຮີດຄອງຂອງອັນສາວຜູ້ໄທເນາະ. ເອົ້າ ສົ່ງກ່ອນເລີຍ. ໂອ້ຍ ສາວຊູສົ່ງກ່ອນເລີຍນະ. ໝານຂະໜາດເນາະ. ຂອງມຶງອັນເຮ ຂອງມຶງເຮກະຢ່າ ຂອງກູບໍ່ຕ້ອງເຮ. ໂອ້ຍ ມັນຊິເປັນຫຍັງໄດ້ ບັດເຈົ້ານ້ອຍໄປ ເຈົ້ານ້ອຍເຂົາຫົດນີ້ແຮງຄັກເນາະ ແມ່ນບໍ່? ຫົດແຮງຄັກ. ຢູ່ນັ້ນບໍ່ໄປນຳບໍ່ນະ? ເອີ ເຂົາມາເຮັດວຽກກະຕິນະ. ກຳລັງກຽມໄປສົງພະ. ໂອ້ຍ ສາວໆ ມັນເຮ ຕອນນີ້ແຫຼະພີ່ນ້ອງ. ໄປທອດ ໄປທອດຕາກແດດຢູ່ນີ້ນະ. ດົນໆໄປວັດເທື່ອໜຶ່ງ ແຕ່ວ່າຄູ່ມື້ນີ້ກໍໄປດຸຢູ່ເນາະ ລົງຈັງຫັນ. ແຕ່ເຮົານະ ບາງເທື່ອເປັນປີລົງເທື່ອໜຶ່ງ. ນີ້ນະ ເປັນປີລົງເທື່ອໜຶ່ງ. ອ້າວ ຄາວຽກຄາງານນີ້ນະ. ລົງເທື່ອໃດນັ້ນກະໂຕນະ ຮ້ອນວູໆໂລດ. ອ້າວ ກະໂຕ ນີ້ນັ້ນບໍ່? ເອົາຄົນບາບເດ້. ແມ່ນ ຄົນບາບ ດົນໆລົງເທື່ອໜຶ່ງແລ້ວ ມັນບໍ່ມີເວລາ. ໄປທອດ ໄປທອດ. ແຮມເດ້ບາດນີ້. ຫາເສື້ອແຂນຍາວນຸ່ງເລີຍ. ຂີ້ຄ້ານ. ຊຸດກັນຝົນຂ້ອຍນະມີຢູ່ເດ້ ນຸ່ງບໍ່? ຊຸດກັນຝົນຂ້ອຍນະແຮງເຕັກ ອົບຜິວພ້ອມ. ເອົາຫົດກະໄດ້. ກຳລັງກຽມຊິໄປ ກະແຈລົດເດ້ຄ່ະ ໃຫ້ພີ່ນ້ອງ. ສາວແພມຖືກຸບເດີ ສາວແພມເນາະ. ສາວແພັດບໍ່ຖືຫຍັງບໍ່? ເອ້ ໝວກນະ ຄືບໍ່ຖືເອົາ ໄປມັນຮ້ອນໄດ໋. ຍິ້ມໆໆ ສາວແພມຍິ້ມ. ດຽວຊິໄປສົງພະເນາະ. ປາດເດີ ກັນໄວ້ຢ່າງດີເນາະ ຍັງເຂົາຫົດ.